ກໍກາບສະບີດາຍສະບາຍດີເນາະ, ມື້ນີ້ກໍມາຢູ່ກັບຊ່ອງຈັນຊິຕີເນາະ. ມື້ນີ້ກໍຈະມາແຈກລະຫັດທີ່ເບຍມີ, ກໍມີຫຼາຍຄົນເນາະ ຍັງພາກັນຫຼິ້ນເກມນີ້ເນາະ ຫຼາຍແບບໂຄດໆເລີຍເນາະ. ເປັນລູກໜຶ່ງກໍຈະມີຄົນຫຼິ້ນຢູ່ດອກເວວນ້ອຍເນາະ ເວວ 19 ນັ້ນເອງ. ກໍຂໍໂທດທີ່ແບບວ່າບໍ່ໄດ້ເຂົ້າມາຫຼິ້ນເກມນີ້ດົນເນາະ ຫຼືວ່າບໍ່ໄດ້ລົງຄລິບມາດົນນານແລ້ວ. ມື້ນີ້ກໍຈະມາແຈກລະຫັດນັ້ນເອງ. ຖ້າໃຜຢາກໄດ້ກໍມາເບິ່ງກັນເລີຍເນາະ ວ່າລະຫັດນີ້ຈະເລເວວເທົ່າໃດ ຫຼືຈະມີຄົນຫຼິ້ນບໍ່ເນາະ. ກ່ອນຈະໄປເບິ່ງກໍຈະຝາກ ບໍ່ຝາກດອກນະ ຝາກຫຍັງດອກ. ກໍຕ້ອງມີຄົນຢາກຫຼິ້ນຢູ່ແລ້ວເນາະ ເພາະວ່າສ້າງມາມັນກໍເພື່ອຈະຮອດເວວ 19 ປະມານເວວ 19 ຫາກະເດເນາະ ທີ່ຈິງເວວ 20 ນັ້ນແຫຼະ ຕ້ອງມີຄົນຢາກຫຼິ້ນ ເດັກ ເພື່ອນໆທຸກຄົນ ຖ້າຢາກຫຼິ້ນກໍຕ້ອງໄວເນາະ ໃຜໄດ້ ໃຜດີໃຜໄດ້ເນາະ. ລະຫັດນີ້ເປັນລະຫັດທີ່ແບບວ່າ ສ້າງມາຫຼິ້ນແປັບດຽວເນາະ, ບາງຄົນກໍຫຼິ້ນແປັບດຽວກໍຮອດແລ້ວເວວ 19 ບໍ່ຕ້ອງໄປເອົາເນາະ. ອັນນີ້ມັນມີຂອງແລ້ວມີເງິນອີ່ຫຍັງໃຫ້ເລີຍເນາະ, ກໍຍັງມີຫຼາຍຄົນຍັງຫຼິ້ນເນາະ. ຖ້າຢາກໄດ້ກໍໄປເບິ່ງກັນເລີຍວ່າລະຫັດຈັ່ງໃດ, ຕຽມຈັບຕາເບິ່ງໃຫ້ດີເນາະ. ຖ້າໃຜໄດ້ ຫຼືວ່າ ກໍຍິນດີນຳທີ່ຄົນທີ່ໄດ້ເນາະ. ລະຫັດນີ້ກໍຈະເປັນລະຫັດແລກ ລະຫັດໂຕທີສອງຂອງເຮົາເນາະ, ລະຫັດແຈກລະຫັດເນາະ. ລະຫັດຕໍ່ໄປກໍປະມານເວວ 52 ຊິແຈກແລ້ວເນາະ. ລະຫັດນີ້ກໍຢ່າລືມກົດກະດິ່ງ ຫຼືກົດຕິດຕາມໃຫ້ແດ່, ເວລາແຈກລະຫັດກໍຈະໄດ້ໄປເນາະ. ລະຫັດນີ້ກໍຈະມາບອກເລີຍ ເບິ່ງໃຫ້ດີເນາະ. ຕອນນີ້ເຮົາຈະປ່ຽນລະຫັດແລ້ວ. ດຽວເຮົາຈະໃຫ້ເບິ່ງເລີຍວ່າລະຫັດເປັນຈັ່ງໃດນັ້ນເອງ. ເອົາໄປກົດອອກ ລົງເບິດ ລົງເບິດ. ໂຕທີສອງເລີຍເນາະ ເປັນບໍ່ມີປິດລັອກເນາະ, ເຮົາບໍ່ໄດ້ໃສ່ເນາະ ລະຫັດນີ້ເນາະ. ກໍມາເບິ່ງກັນເລີຍ ລະຫັດແລກ. ດຽວເຮົາຈະບໍ່ໃຫ້ເບິ່ງລະຫັດໂຕນີ້ເນາະ. ດຽວມາ ດຽວມາ. ກໍມາເລີຍເນາະ ລະຫັດທີ່ເຮົາຈະປ່ຽນໃໝ່ເນາະ. ຈັບຕາເບິ່ງໃຫ້ດີ. ພ້ອມບໍ່? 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 ເນາະ ລະຫັດນີ້ຈະເປັນລະຫັດທີ່ແບບວ່າເວວ 19 ບໍ່ແມ່ນຫຼິ້ນງ່າຍໆເນາະ. ສັດລ້ຽງກໍຢອດໃຫ້ແລ້ວ ປຶ້ມກໍອັບໃຫ້ແລ້ວເນາະ, ມີເງິນອີກ 3000. ມາ ຖ້າໃຜຢາກໄດ້ກໍມາເບິ່ງເລີຍ ລະຫັດເນາະ. ປ່ຽນລະຫັດໃໝ່ແລ້ວ, ຕອນນີ້ລະຫັດຈະເປັນແບບວ່າ 1 2 3 4 5 1 2 3 4 5 ເນາະ. ຖ້າແບບວ່າ ຈັ່ງໃດ ໃຜຢາກໄດ້ກໍຕ້ອງໄວແດ່ເນາະ. 1 2 3 4 5 1 2 3 4 5 ເນາະ. ຮີບໄປແບບວ່າຮູ້ແລ້ວຮີບໄປປ່ຽນໄວໆ ແລ້ວມາເບິ່ງຄລິບຕໍ່ເດີ, ຢ່າຟ້າວດີໃຈເດີ. ຄລິບນີ້ຈະມີບອກອີກ ຈະມີສອນອີກເນາະ. ເຮົາຈະບໍ່ໄດ້ມາສອນຫຍັງຄັ້ງນີ້ເນາະ. ກໍແບບວ່າຈັ່ງໃດວະ ຢ່າລືມຕິດຕາມໃຫ້ກໍພໍ, ບໍ່ຕ້ອງກົດໄລດອກ, ຕິດຕາມໄວ້, ເວລາມີຫຍັງກໍຈະມາບອກ ຈະມາໂຊເນາະ, ເພາະວ່າຊ່ອງເຮົາເປັນຊ່ອງໂຊ ຊ່ອງແຈກເນາະ, ບໍ່ໄດ້ມີຊິດັງຫຍັງເນາະ. ກໍມີຊ່ອງເຮົາກໍຖືກດ່າມາຫຼາຍຄົນນະ. ຕະກີ້ເນາະ ຂ້ອຍເປັນຄົນມັກໜຶ່ງເວົ້າໄທເນາະ, ແລ້ວມີຄົນມາເວົ້າໃຫ້ວ່າ ຢູ່ປະເທດລາວເຈົ້າຫຍັງມາເວົ້າໄທ. ຂ້ອຍກໍງົງຢູ່ ມີຫຍັງຂ້ອຍເວົ້າໄທເນາະ, ປະເທດລາວກໍຕ້ອງເຂົ້າໃຈເນາະ. ຍ້ອນຫຍັງຂ້ອຍເວົ້າໄທ? ຍ້ອນວ່າຈະມີຄົນໄທມາເບິ່ງຫຼາຍນະ, ກໍມີຫຼາຍຄົນມາເບິ່ງໃນຄົນໄທເນາະ, ກໍເອົາໄປໃຊ້ກັນນະ, ເຮົາສອນໄປນະ. ແຕ່ຄົນລາວຕ້ອງເຂົ້າໃຈຢູ່ແລ້ວເນາະວ່າຄົນ ບໍ່ຕິດຢູ່ ຂັດຢູ່. ຄົນລາວກໍຕ້ອງເຂົ້າໃຈຢູ່ແລ້ວພາສາໄທນີ້ເນາະ, ເພາະວ່າເບິ່ງໜັງໃນໂທລະທັດທີວີທຸກມື້ ກໍໄດ້ເບິ່ງຊ່ອງນີ້ຢູ່ແລ້ວເນາະ, ກໍຕ້ອງເຂົ້າໃຈກັນເນາະ. ດຽວນີ້ເຮົາຈະເວົ້າລາວໄປຕະຫຼອດເລີຍ ເພາະວ່າຖືກດ່າມາຫຼາຍແລ້ວ. ກໍຕ້ອງຂໍໂທດນະທີ່ວ່າເວົ້າເນາະ ບໍ່ເຂົ້າໃຈປານໃດເນາະ. ມາ ຕຽມໂຕເລີຍ ປ່ຽນແລ້ວປັບນະ ຮຽບຮ້ອຍແລ້ວ ໄປໃສ່ເລີຍ ໄປໃສ່ເລີຍນະ. ຊ່ອງເຮົາກໍຈະມີແຈກທຸກປະມານວັນເສົາວັນທິດເນາະ, ບໍ່ແມ່ນສອນແນວໜຶ່ງກໍສອນແນວໜຶ່ງ, ບໍ່ແຈກລະຫັດກໍແນວໜຶ່ງເນາະ. ນັ້ນແຫຼະ ປະມານນັ້ນແຫຼະເນາະ. ກໍຢ່າລືມຕິດຕາມ ຫຼືກົດໄລ ຫຼືກົດກະດິ່ງກໍໄດ້ເນາະ. ຊ່ອງເຮົາບໍ່ແມ່ນຊ່ອງດັງຫຍັງນະ, ທຳມະດາ ທຳມະດາເນາະ, ແຕ່ວ່າຊ່ອງສອນຫຍັງເນາະ. ບໍ່ຂໍໄລນະ ຈະໃຫ້ກໍໃຫ້ ບໍ່ໃຫ້ກໍບໍ່ເປັນຫຍັງເນາະ. ນັ້ນແຫຼະ ຖ້າຄົນທີ່ວ່າ ໂອ້ ມັນວິວກາກວິວນ້ອຍ ກູບໍ່ເອົາ ອອກຄລິບໄປເລີຍ ບໍ່ເປັນຫຍັງເນາະ. ອ້າວ ກໍສ່ຳນີ້ແຫຼະເນາະ ຢ່າລືມເນາະ ຄລິບໜ້າຈະມາວັນເສົາວັນທິດ ຈະແຈກວິວຕໍ່ໆໄປອີກເນາະ. ກໍຢ່າລືມກົດຕິດຕາມໃຫ້ແດ່ ກົດກະດິ່ງ ປະມານນີ້ແຫຼະເນາະ. ຈັນຊິຕິມີໂຊຂໍລາ ໄປເຈີກັນວັນໜ້າ ວັນມື້ຮື ໂອ້ຍ ເວົ້າຫຍັງ ວັນເສົາ ບາຍ ຂໍກາບສະຫວັດດີຄັບ.